ສະບາຍດີພໍ່ຕູ້. ໂອ້ຍ ເຮັດຫຍັງນັ້ນ? ໂອ້ຍ ກຳລັງສານຕິບເຂົ້າບໍ່? ໂອ້ ແວ່ນຕາມາແຕ່ໃສນີ້ນະ? ແວ່ນຕາຄອມເຂົາ. ໂຢເນາະ ມັນຊິບໍ່ຫຼາຍຫູຫຼາຍຕາບໍ່? ຫຼາຍນະ. ຈັກໜ້ອຍເຮັດໃຫ້ເຮົາຂັດຕາເດ້ຫະ. ເອົາກໍມາແລ້ວ ມາລົງທານນັ້ນ ມາກວດບັດສຳນຸຄົວ. ໃຜ? ວານນີ້ພວກ ອໍ ອັນວ່າກວດພົນລະເມືອງນະບໍ່? ໂດຍ. ເພິ່ນວ່າຈັ່ງໃດ? ມຸ້ຍສຳມະນຸຄົວກໍບໍ່ໄດ້ເດ້ເນາະ. ໂດຍ ວ່າເພິ່ນໃຫ້ເຮັດວ່າ ບໍ່ມີເງິນເດ້ວ່າ. ນັກສຳຫຼວດ ເອີ້ນວ່າສຳຫຼວດພົນລະເມືອງເນາະ. ໂດຍ. ເພິ່ນວ່າເຮັດເສຍກໍຕ້ອງໄດ້ເຮືອນໄດ້ຊານ. ເພິ່ນຢາກໃຫ້ເຮັດສຳມະນຸຄົວ. ໂດຍ. ທາງບ່າວວຽງບ່າວຈິດ ພີ່ນ້ອງເນາະ ບໍ່ຮູ້ວ່າພໍ່ຕູ້ຊິມັກຫຼືບໍ່ແຫຼະແບບນີ້ເນາະ. ບໍ່ຮູ້ວ່າແນວ ຈັກໄດ້ກໍຊິເປັນແນວລາວຢາກໄດ້ຢູ່ບໍ່ນີ້ເນາະ. ເຫັນແລ້ວໄດ໋ນີ້ເນາະ. ຫາແວ່ນເນາະ. ນີ້ພີ່ນ້ອງເອີຍ. ໂອ້ ສາທຸ. ສາທຸ. ດີໃຈຫຼາຍໆຕົວນີ້ເນາະ. ໂດຍ. ຢ່າເຮັດຫັກອີກໄດ໋. ຢ່າ ບໍ່ເຮັດຫັກ. ປະໄວ້ແທ້ວ່າ. ຕາລະວ່າ ມັນວິນຫົວລະວ່າ. ວິນຫົວ. ນີ້ ຂອງແວ່ນ ແວ່ນອາຍຸ ແວ່ນ 200,000 ຕາກໍແດງເລີຍ. 295,000 ພີ່ນ້ອງເນາະ ເກືອບ 300,000 ເນາະ. ອັນໜຶ່ງບໍ່? ອັນໜຶ່ງນະ ນີ້ ໃສ່ເບິ່ງຢູ່. ມັກເລີຍແບບນີ້. ອຶບ ອຶບ ກຶບ. ໂອ້ ຄັກບໍ່ບາດນີ້ ຄືໂດນເນາະ. ແຈ້ງບໍ່? ສາທຸ. ແຈ້ງຄັກບໍ່? ພຸ້ນເຮັດຮອດເຈ້ຍພຸ້ນ. ພຸ້ນນະ ເຮັດຮອດເຈ້ຍເຂົ້າໄປ ໃສ່ເຂົ້າໄປຄັກເນາະ. ແຈ້ງປຶບ. ຊ້ຳກັບເປັນອັນໄວລຸ້ນເປັນໃໝ່ວ່ານີ້ເນາະ. ອັນນີ້ເປັນ ຢາກອອກສະໄຕແບບຜູ້ເຖົ້າແດ່ຕົວນີ້. ມີສະໄຕໄວລຸ້ນອີກເດ້ ພຸ້ນ. ອີຫຍັງລະບາດນີ້? ແຂ່ງກັນນີ້ເນາະ. ເຈົ້າກໍຢາກ ໃຜຄືກວ່າກັນ? ທຸກຄົນນີ້ແຫຼະ. ມີແຕ່ຄົນຫຼໍ່ໆ. ກູ ວ່າຊິເລືອກຜູ້ໃດຜູ້ໜຶ່ງ ກໍຈະເສຍໃຈກັນນະ. ເລືອກໃຜໃຈກໍເຈັບບໍ່? ເປັນເງິນຂອງທາງເອື້ອຍຊາຍເນາະ ຢູ່ຕ່າງປະເທດດຽວກັນ. ຜູ້ໃຫຍ່ທ່ານດຽວທີ່ວ່າຝາກເງິນມາໃຫ້ບ່າວແສນພາພໍ່ຕູ້ໄປປ່ຽນເລນຕາ. ເພິ່ນນີ້ບໍ່? ໂອ້ ສາທຸ. ກັບຊື້ກີຕາໃຫ້ຕອນນັ້ນນະ. ໂດຍ. ກີຕາກໍແມ່ນໄດ໋ ກີຕາກໍຂອງທາງເອື້ອຍເພິ່ນ ບ່າວແສນຊື້ມາໃຫ້ນະ. ເດີພໍ່ຕູ້ເດີ. ໂດຍ. ມີແຕ່ຮັກສາເອົາເຄື່ອງຂອງບັດນີ້ເດີ. ໂດຍ. ແລ້ວກໍເບິ່ງ ດຽວຊິເອົາເງິນໃຫ້ຕິດຖົງຕິດໄຖໄວ້ກ່ອນເນາະ ຈັກ ພີ່ນ້ອງເອີຍ 200,000 ເດີ. ໂດຍ. ໃສ່ຖົງໄວ້ຍາມ ຖືວ່າຊ່ວງນີ້ມັນກໍອາກາດໜາວພີ່ນ້ອງ ຢ້ານວ່າບໍ່ສະບາຍຊີ້ນະ. ໂດຍ. ຊື້ຢາ ເອົາໄປຊື້ອື່ນໄດ໋. ໂດຍ. ບໍ່ ບໍ່. ເກັບໄວ້ໃຫ້ຖົງໃຫ້ໄຖໄວ້ເດີ. ໂດຍ. ມີແຕ່ຂອບບຸນຂອບຄຸນທາງເອື້ອຍເພິ່ນແດ່ເນາະ. ໂດຍ. ອວຍພອນໃຫ້ທາງເອື້ອຍເພິ່ນ ທີ່ວ່າເພິ່ນຄິດຢາກຊ່ອຍ ຫຼືວ່າເອັນດູເຮົາເນາະ. ໂດຍ. ຊ່ອຍເຮົາຊື້ຄຸ້ມຢູ່ຄຸ້ມກິນມາໃຫ້ ແລ້ວກໍເປັນຕູເປັນຕາ ພີ່ນ້ອງເອີຍເນາະ. ຄືກັນເດີ ອັນນ້ອງສາວຍັງບໍ່? ເອື້ອຍຊາຍ. ເອື້ອຍຊາຍ. ເອື້ອຍຊາຍ ແຕ່ວ່າຂ້ອຍກັບຕາກໍຍິນດີນຳເຈົ້າເອີຍ. ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ກະຢູ່ໜ້າບ້ານເຮືອນຊານຂອງທາງພໍ່ຕູ້ໂຈ້ຍ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ພີ່ນ້ອງເອີຍເນາະ. ຄືເກົ່າພີ່ນ້ອງເອີຍເນາະ ກ່ອນຊິໄປຮອດນ້ອງດິນດາ ພີ່ນ້ອງເອີຍ ຫຼືວ່ານ້ອງກັນຍາ ກໍຕ້ອງແວະຫາລຸງໂຈ້ຍຄືເກົ່າ ພີ່ນ້ອງເອີຍເນາະ. ບໍ່ແວະບໍ່ໄດ້ພີ່ນ້ອງເອີຍ ເພາະວ່າຖ້າວ່າຂຶ້ນມາທາງນີ້ເນາະ ບໍ່ແວະບໍ່ໄດ້ພີ່ນ້ອງເອີຍ ຕ້ອງໄດ້ແວະຫາລຸງໂຈ້ຍ. ປາໂທ້ເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນ. ສະບາຍດີພໍ່ຕູ້. ໂອ້ຍ ເຮັດຫຍັງນັ້ນ? ໂອ້ຍ ກຳລັງສານຕິບເຂົ້າບໍ່? ໂອ້ ຄັກອີ່ຫຼີເນາະ. ມື້ນີ້ລາວມີແວ່ນຕາເດ້ມື້ນີ້ ເນາະ. ໃສ່ແວ່ນຕາຈັກລາຍ ລາຍຕາບໍ່? ໂດຍ. ມາດູຊິໜີບໃຫ້ກໍໄດ້ມາ. ລາຍຕາ ໃສ່ເບິ່ງ ຊິໜີບເຮັດຕົວໃດເດ້ນີ້ເນາະ. ໂດຍ. ໜາວ ໆ ວ່າກໍທາງຕົວນີ້ວ່າຢູ່ ທາງຍັງບໍ່ແລ້ວ ລາຍຕາໃສ່ ມັນຕາອາຍຸ ແວ່ນຕາມາໃຊ້ອັນນີ້ນະ ແວ່ນຕາຄອມເຂົາ ໂຍເນາະ ມັນຊິບໍ່ລາຍຫູລາຍຕາບໍ່? ລາຍລະ ສ່ວນໜ້ອຍເຮັດໃຫ້ເຮົາຂັດຕາເດ້ຫະ ເນາະ ວິນລະ ຄັນບໍ່ໃສ່ໃຫ້ກະເຕັກລົມຈັ່ງຊີ້ ຜິດ ບໍ່ໃສ່ແຮງແລ້ວເລີຍ ເອີ ບໍ່ໃສ່ແຮງ ຕາບໍ່ຈັກເຮັດ ໃສ່ໃສ່ແລ້ວ ເອີ ທາງນະບໍ່ບາດນີ້ ເອີ ພໍທາງຍັງບໍ່ທັນແລ້ວ ຍັງທາງ ເອີ ນ້ອງສາຍຝົນເດ້ ຝົນໄປຫາຮັບຈ້າງຂອງເຂົາ ໄປທາງໃດ ເອີ ໄປຫາຮັບຈ້າງບໍ່? ປັນເຂົ້າຂອງເຂົາ ຫາຮັບຈ້າງກ່ຽວເຂົ້າບໍ່? ປັນເຂົ້າ ປັນເຂົ້າ ເອີ ເຮັດໄປຊັ້ນເດ້ເນາະ ພໍໄດ້ ໂດຍ ວຽກໄດ້ງານ ເອີ ເຮັດເນາະ ໂດຍ ພວກນັ້ນກໍມາແລ້ວ ມາລົງພື້ນຖານນັ້ນ ມາກວດບັດສຳມະໂນຄົວ ໃຜ? ວ່ານີ້ພວກ ອໍ ອັນວ່າກວດພົນລະເມືອງນະບໍ່? ໂດຍ ເພິ່ນວ່າຈັ່ງໃດ? ມຸ້ຍສຳມະໂນຄົວກໍບໍ່ໄດ້ເດ້ເນາະ ໂດຍ ວ່າເພິ່ນໃຫ້ເຮັດວ່າ ເອີ ບໍ່ມີເງິນດອກວ່າ ນັກສຳຫຼວດ ເອີ້ນວ່າ ເອີ ສຳຫຼວດພົນລະເມືອງເນາະ ໂດຍ ເພິ່ນວ່າເຮັດເຊື້ອກໍລອງໄດ້ເຮືອນໄດ້ຊານ ເພິ່ນຢາກໃຫ້ເຮັດສຳມະໂນຄົວ ໂດຍ ເອີ ເພາະວ່າເພິ່ນເອີ້ນວ່າຈັ່ງໃດນະ ໃຫ້ຄືຢູ່ຄືບ້ານ ນັກສຳຫຼວດພົນລະເມືອງ ແບບວ່າແຕ່ລະເມືອງ ແຕ່ລະແຂວງ ແຕ່ລະໝ່ອງນີ້ນະ ແຕ່ລະບ້ານຊີ້ນະ ປະຊາຊົນມີຈັກຄົນ ເອີ ຈັກ ນັ້ນນະ ຄົນເຂົ້າຄົນອອກ ມີ ເອີ ເພິ່ນຈະກວດ ເພາະວ່າທາງບ່າວແສນກະຄືເຮືອນເພິ່ນກະເຂົ້າໄປແລ້ວເນາະ ບ້ານເຮົາເພິ່ນກະນັ້ນບໍ່ ເອີ ເຂົ້າບ້ານເຮົາກະເຂົ້າໄດ້ບໍ່ຈິດ ເຫັນບໍ່ ເຮົາໄປຂ້າງນອກດຽວນີ້ ເຮົາຊິມີ ເພິ່ນໃສ່ຊຸດອັນ ໃສ່ໝວກອັນນັ້ນແຫຼະ ກັບໃສ່ພາຍຖົງຫັ້ນເດ້ ເພາະເພິ່ນຊິກອບຂໍ້ມູນໃສ່ກັບ ເຮືອນກໍເຂົາຖ່າຍໝົດ ຕ້ອງເອົາ ຄືດຽວວ່າຕ້ອງໄປຖາມນາຍບ້ານເອງ ມາຖາມນຳເຮືອນປະຊາຊົນນີ້ ເອີ ໄປ ເອີ ເພິ່ນສຳຫຼວດເດ້ ເພິ່ນຊິສຳຫຼວດ ໄປ ເພິ່ນຊິສຳພາດວ່າແຕ່ລະຄອບຄົວນີ້ ແຕ່ລະເຮືອນນີ້ມີຈັກຄົນ ເອີ ມີຈັກຄົນ ຈັກຄົນຊີ້ນະ ຄົນທຸກມີຈັກຄົນ ນະ ຖ້າວ່າເພິ່ນຊິຖາມວ່າເຈົ້າມີຫຍັງແດ່ນັ້ນນີ້ແດ່ ຄັນຄືວ່າສ່ຳນີ້ ສ່ຳນີ້ ສ່ຳນີ້ນະ ຖືວ່າຍັງບໍ່ແມ່ນຄອບຄົວທີ່ທຸກຍາກຊີ້ນະ ຖືວ່າຄອບຄົວທີ່ຖືວ່າພໍພຽງວ່າຊັ້ນຊະ ແນວນັ້ນພີ່ນ້ອງເອີຍເນາະ ເພິ່ນຊິສຳຫຼວດເບິ່ງພົນລະເມືອງວ່າຊັ້ນຊະ ກໍຊິເຫັນຢູ່ ຊ່ວງນີ້ກໍຊິເຫັນຢູ່ພີ່ນ້ອງເອີຍເນາະ ແຕ່ວ່າໃນການຢືນຢັນຂັ້ນຕອນນັ້ນກໍ ເພາະວ່າຕ້ອງໄດ້ເຮັດ ຕ້ອງໄດ້ມີສຳມະໂນຄົວ ກໍຄືເຮົານີ້ ເຂົາເຈົ້າກໍຖາມວ່າເຈົ້າມີຊັບສິນມີຫຍັງແດ່ ແຍ່ອາຊີບແມ່ນບໍ່? ບໍ່ ເພິ່ນກໍຖາມ ນັ້ນແຫຼະ ບໍ່ ເພິ່ນຖາມແລ້ວນີ້ແຫຼະ ຖາມແລ້ວ ຄືວ່າ ຄືເຮືອນບ່າວແສນເພິ່ນກໍຖາມແລ້ວ ຖາມຄືກັນ ກອບຂໍ້ມູນໃຫ້ຮຽບຮ້ອຍແລ້ວ ເຈົ້າມີລົດຈັກຈັກຄັນ ດຽວເພິ່ນເຊັນໃຫ້ ບໍ່ ເພິ່ນກໍຊິເຮັດເອງ ຄຳວ່າບໍ່ມີກໍບໍ່ມີຊີ້ນະ ຄຳວ່າມີກໍມີ ໄຮ່ນາຕາກ້າເພິ່ນມີບໍ່? ເອີ ໄຮ່ນາຕາກ້າມີບໍ່ ຫຼືວ່ານັ້ນນີ້ ເພິ່ນຊິມາຖາມແບບຊີ້ແຫຼະ ພີ່ນ້ອງເອີຍເນາະ ໃຫ້ເພິ່ນມາຖາມວ່າໃຜເຮັດເຮືອນໃຫ້ ວ່າເພິ່ນເຕົາເສດພຸ້ນວ່າ ເອີ ແມ່ເພັດ ໂອ້ ວ່າເພິ່ນໂຊກດີເດີວ່າ ເພິ່ນວ່ານະ ເພິ່ນກໍ ແລ້ວກໍຄື ເພິ່ນກໍຈົດຂ້າງໜ້າໄດ້ ຄືທາງຕູ້ໂຈຍນີ້ ຍັງແບບວ່າຢູ່ນຳບ້ານນຳເມືອງ ທີ່ບໍ່ມີສຳມະໂນຄົວ ໂດຍ ຄັນແມ່ນລາວຢູ່ແບບເກົ່ານະ ຢ້ານແມ່ນເຂົາເຈົ້າບໍ່ໃຫ້ເຮັດດອກ ສຳມະໂນຄົວແມ່ນບໍ່? ໂດຍ ອັນນີ້ເພິ່ນໃຫ້ເຮັດແລ້ວ ຂອງເຮືອນກໍ ມັນກໍບໍ່ຢາກຄັກປານໃດແຫຼະ ເຮົາບໍ່ມີສຳມະໂນຄົວເນາະ ເຮົາຢູ່ນຳບ້ານນຳເມືອງກະ ມັນກໍຕ້ອງມີຫັ້ນນະ ວ່າຊັ້ນກະ ເຖິງຊິເປັນເຮືອນກະຕ໊ອບນ້ອຍກໍຕາມແທ້ເນາະ ໂດຍ ມັນຕ້ອງໄດ້ມີຫັ້ນນະ ແຕ່ເພິ່ນຢາກໃຊ້ວຽກໃຊ້ງານຫັ້ນເດ້ ບາດນີ້ນະ ໄປພຸ້ນໄປພີ້ ໄປສຳມະໂນຄົວ ໄປໃສກະມີຫັ້ນນະ ໃຫ້ພາກັນເຮັດລະບາດນີ້ ໂດຍ ເງິນບໍ່ມີຈັກ ມີເງິນ ເອີ ນັ້ນແຫຼະ ເທົ່າໃດ? ເອີ ຈັກເວົ້າກັບພໍ່ບ້ານເພິ່ນປີນັ້ນກໍ 2 ລ້ານເນາະ ເອີ 2 ລ້ານ ເອີ ວ່າຈະເອົາເງິນ 2 ລ້ານໃຫ້ເພິ່ນ ແລ້ວກໍເພິ່ນໄປເຮັດເອງໂລດ ມີແຕ່ຖ້າເລາະ ລະຖ້າເອົາ ໄມ້ ເອົາໄມ້ມາໃຊ້ສານຕິບເຂົ້ານີ້ ໄມ້ຢູ່ເຊ ເອົາຢູ່ເຊ ເອົາຊະພີ່ນ້ອງ ດຽວຈັ່ງວ່າກັນເນາະ ເລື່ອງເຮັດສຳມະໂນຄົວກໍໄດ້ ຕອນນີ້ຍັງບໍ່ທັນໄດ້ມີ ກະເຮົາກະຫາເງິນຫາຄຳໄປກ່ອນເນາະ ໂດຍ ສາມຫາເງິນຫາຄຳໄດ້ກໍຈັ່ງເຮັດ ປະຕູເອີຍ ໂດຍ ເພາະວ່າເຮັດຈັ່ງໃດຊະພີ່ນ້ອງເອີຍເນາະ ມີແຕ່ສອງຄົນນັ້ນແຫຼະ ປະຕູກັນເນາະ ຄັນວ່າເຮັດກະ ນ້ອງສາຍຝົນ ເອີ ຊິມີໃຜ ສອງຄົນ ສອງຄົນ ຖ່າຍຮູບໃຫ້ເພິ່ນ ແລ້ວກໍເພິ່ນຈັດການເອງນະ ວ່າແລ້ວກໍເນາະ. ໂດຍ ມີແຕ່ວ່າຖ່າຍຮູບ ພໍ່ບ້ານລົງມາຖ່າຍຮູບ ແລ້ວກໍເພິ່ນໃຫ້ ບໍ່ໄດ້ມີຫຍັງດອກ. ເພິ່ນໄປສົ່ງໃຫ້ ເລື່ອງຂໍ້ມູນນະ ເພິ່ນເຮັດເອງເພິ່ນ ໃນບ້ານນະ ເຮົາມີແຕ່ຖ່າຍຮູບໃຫ້ເພິ່ນ. ຂອງຕົກລົງກັນແລ້ວກໍພໍ່ບ້ານແຕ່ປີກາຍນີ້ກໍເພິ່ນວ່າ ເອົາແຕ່ເງິນ ເພາະວ່າທີ່ພໍ່ແສງກໍເຄີຍມາຖາມຢູ່ເນາະ ໃນຕອນນັ້ນນະ ວ່າຊິເອົາສຳມະໂນຄົວ ເຮັດສຳມະໂນຄົວໃຫ້ເພິ່ນນະ ແຕ່ພໍມີເລື່ອງກ່ອນກໍເລີຍບໍ່ໄດ້ເຮັດ ພີ່ນ້ອງເອີຍເນາະ. ໂດຍ ມີແຕ່ຕິດຕາມເບິ່ງນຳກັນໄປເລື້ອຍແຫຼະ. ຢູ່ຜູ້ດຽວມື້ນີ້ຕິ? ໂດຍ ລຸກໄປແຕ່ເຊົ້ານີ້ ກິນເຂົ້າກິນນ້ຳກໍໄປ ພໍໄດ້ປາສາມສີ່ໂຕໄປເຮັດເບັດ. ໜາວໄປຊີ້ກໍຍັງລົງນ້ຳຢູ່ບໍ່? ຫາປາ. ໄປໃສ່ອັນ ໃສ່ມອງ ໃສ່ເບັດ ມອງ ບໍ່ແຊນເຊື່ອກໍຂາດໝົດແລ້ວ. ໂອ້ຍ ຊິລະ ກິນເຂົ້າກັບຫຍັງມື້ນີ້? ມັນກິນຢູ່ຫຍັງ ກິນໄຂ່ມື້ນັ້ນກໍໝົດເຊົ້ານີ້. ເບິດແລ້ວໄຂ່ກະ ໝົດແລ້ວ. ໄຂ່ກໍເບິດແລ້ວເນາະ. ສະບາຍດີເດີ ບໍ່ຈິດເດີ. ໄປ ມີແຕ່ວ່າແຊນຊິຍໍເຂົ້າຍໍນ້ຳມາໃຫ້ກ່ອນ ຊື້ເຂົ້າມາໃຫ້ມື້ນີ້ເດີພໍ່ຕູ້. ໂດຍ ຊື້ເຂົ້າ ຊື້ເຂົ້າຊື້ນ້ຳ ແລ້ວກໍຊິຍໍມາໃຫ້ກ່ອນ ເພາະວ່າຊິໄປບ້ານພຸ້ນແຫຼະ ບ້ານນ້ອງອັນເກົ່າຫັ້ນແຫຼະ ທີ່ວ່າໝູ່ເຄີຍໄປແຕ່ຕອນນັ້ນເດ້. ແລ້ວກໍມາແວ່ນີ້ກ່ອນ. ໂດຍ ພໍດີທາງຜູ້ໃຫຍ່ເພິ່ນບອກວ່າ ຖ້າວ່າບໍ່ແຊນຊິຂຶ້ນມາທາງນີ້ນະ ບອກແດ່ເດີວ່າຊັ້ນນະ. ໂດຍ ກໍພໍດີເຮົາຫາຈັງຫວະນີ້ຂຶ້ນມາແລ້ວກໍແບບບອກເພິ່ນ ເພິ່ນກໍຝາກເງິນມາໃຫ້ຊື້ເຂົ້າຊື້ນ້ຳ ຄຸນຢູ່ຄຸນກິນມາໃຫ້ຫັ້ນແຫຼະເນາະ. ໂດຍ ໂດຍ ໄປ ດຽວເຮົາໄປເອົາເຄື່ອງມາກ່ອນພີ່ນ້ອງເອີຍ ເພາະວ່າເວລາຕອນນີ້ມັນກະ ໂອ້ຍ ມັນກະໃກ້ຊິຮອດ ມັນຊິຄ່ຳແລ້ວຕິ. ຄ່ຳ. ໄປ ພໍ່ກໍໄປຊ່ອຍ. ໄປ ໄປຊ່ອຍກັນໄປ. ໂອ້ ກ້ອງບໍ່ຈິດພີ່ນ້ອງເອີຍເນາະ ກ່ອນເດີ ບໍ່ແຊນຕັ້ງກ້ອງກ່ອນ. ຮະ ເອົາມາເລີຍກໍໄດ້ ໂດຍ ໂດຍ. ວ່າຊິເພິ່ນຍໍມາເລີຍພີ່ນ້ອງເອີຍເນາະ. ໄປໄວ້ຕຽງແລ້ວກ່ອນ ຫຼືວ່າເອົາໄປພື້ນນີ້ກໍໄດ້ປະຕູ. ທາງບ່າວວຽງບ່າວຈິດພີ່ນ້ອງເອີຍເນາະ. ໂອ້ ໄປຕຽງກໍໄດ້ ໃສ່ນີ້ ໃສ່ນີ້ກໍໄດ້. ໂອເຄ ຂອບໃຈຫຼາຍໆ. ທັງແກ່ໄມ້ພ້ອມ ຍໍພ້ອມຕິບໍ່ຈິດ? ມີຫຍັງອີກບໍ່? ມີອີກຢູ່. ມີເຄື່ອງອັນນັ້ນພ້ອມເດ້. ເບິ່ງກ່ອນ. ໃສ? ນີ້ເດ້ ນີ້ເດ້. ໄປ ບໍ່ຈິດເອົາມາ. ສະບາຍດີເດີພີ່ນ້ອງເດີ. ນັ້ນກໍແມ່ນໄປລະ. ອຶບ ສະບາຍດີພີ່ນ້ອງເອີຍ ສະບາຍດີເດີ. ຄ່ຳເນາະ. ອັນນີ້ແຮດຳໆນີ້ ເກີບຂ້ອຍນະ ເກີບຂາດຂ້ອຍນະ ເກີບຂາດອັນໜຶ່ງ. ມາ ໄປ ບໍ່ຈິດ ໄປ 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 ຖືເອງ ມາເດີ. ອຶບ ໂອ້ໂຕ ແຂນຈົນໂກ່ງເນາະ. ໂດຍ ເຄີຍປ່ຽນນະ ເຮືອນນີ້ງາມຄືເກົ່າ ເຮັດໃຫ້ງາມເດ້. ເອົາມາໃຫ້ລາວ ລາວຊິເອົາຢູ່ບໍ່ນີ້? ລາວຊິເອົາຢູ່ບໍ່ນີ້? ເນາະ ຄືຫຼາຍແທ້. ບໍ່ໄດ້ຕົ້ມມາແລງເລີຍ. ໜາວບໍ່? ໂດຍ ໜາວເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂອ້ ສະບາຍດີ ຄິດຮອດຢູ່ບໍ່ນີ້? ຄິດຮອດຢູ່ບໍ່ນີ້? ໂອ້ ຄິດຮອດແລ້ວ ເຫິງແລ້ວບໍ່ໄດ້ມາ. ຍາດເດີ ພໍ່ຕູ້. ອຶບ ມາ ເຫັນເວົ້າ ເພິ່ນໄປພາດເຂົ້າເຂົາ ເດ້ ເຜົາຖ່ານ ເຜົາຖ່ານ ບໍ່ ໄປພາດເຂົ້າ ປັ້ນເຂົ້າ ປັ້ນເຂົ້າ ເຂົ້າ ໂອ້ ປັ້ນເຂົ້າບໍ່ ຄືພາດເຂົ້າ ປັ້ນເຂົ້າເຂົາ ປັ້ນເຂົ້າ. ເອົາ ຂໍອະນຸຍາດເດີພີ່ນ້ອງເດີ. ອຶບ ເຫັນຢູ່ບໍ່? ບໍ່ຈິດ ໂອ້ ປູໂລດເນາະ. ໂທ້ ມື້ນີ້ຊື້ເຂົ້າກະສອບບັກໃຫຍ່ມາໃຫ້ພໍ່ຕູ້. ໂຈຍ ພີ່ນ້ອງເອີຍເນາະ. ສາທຸ 50 ກິໂລ ຊື້ເຂົ້າຢູ່ເຮືອນຕູ້ສິດເນາະ ຊື້ ເພາະວ່າມັນກະງ່າຍ ພີ່ນ້ອງເອີຍເນາະ ເພາະວ່າເຮົາຖອຍລົດເອົາຫັ້ນໂລດຊີ້ນະ ຊື້ເອົາຢູ່ຫັ້ນ ແກ່ມາໃຫ້ເລີຍ. ມີໄຂ່ ມາມ່າ ແລ້ວກະ ໂອ້ ຫຼາຍຢ່າງຢູ່ເດ້ມື້ນີ້. ເບິ່ງ ຊິເອົາອອກມາໃຫ້ເພິ່ນເບິ່ງກ່ອນເນາະ ອອກມາໃຫ້ເພິ່ນເບິ່ງນຳກ່ອນ ພີ່ນ້ອງເອີຍ. ອັນນີ້ຂະໜົມໄຂ່ ກິນເຂົ້າກໍໄດ້ເດ້ນີ້. ໂດຍ ເນາະ ຂະໜົມໄຂ່ ພີ່ນ້ອງເອີຍເນາະ ຜັກທຽມ ໝາກພິກ ນີ້ເດີ ເຄື່ອງຄົວ. ແມ່ພໍຊິປູກ ຮະ ປູກໄດ້ຢູ່ບໍ່? ນົມ ປາແດກ ພີ່ນ້ອງເນາະ ປາຮ້າ ປາຮ້າ ປາແດກກໍໄດ້ແຕ່ວ່າບ້ານເຮົາເນາະ. ບໍ່ FC ເພິ່ນ ບໍ່ FC ເພິ່ນເຂົາ ເພິ່ນເຄີຍໄດ້ຍິນແລ້ວລະ. ໂທ້ໆ ຄືວ່າເຄື່ອງຄົວເນາະ ເຄື່ອງຄົວນະ ຄົບເບິດເລີຍແຫຼະເນາະ. ແຕ່ເຮົາຊິຈົກອອກມາໃຫ້ເພິ່ນເບິ່ງນຳນີ້ ອາຍິໂນໂມໂຕະໂຕນີ້ ອາຍິໂນໂມໂຕະ ແປ້ງນົວ ແປ້ງນົວ ຜົງຊູລົດ ຜົງຊູລົດ ໃສ່ຢູ່ບໍ່? ພໍ່ຕູ້ກິນແປ້ງນົວຢູ່ບໍ່? ໂດຍ ອັນນີ້ກໍຍັງຖົງໜຶ່ງ ເຮັດວຽກເຮັດງານຊຸມື້ນີ້ກໍຍັງວ່າເກືອປາແດກແປ້ງນົວນີ້ຕິ ເນາະ. ເອົາ ເຮົາໄປຫາ ໂອ້ຍ ຫາເງິນຊື້ປາແດກແປ້ງນົວລູກເອີຍ ວ່າ ຊື້ເຂົ້າຊື້ນ້ຳວ່າຊັ້ນ. ໂອ້ຍເນາະ ຊື້ເຂົ້າຊື້ນ້ຳເລີຍ. ແລ້ວກະປາກະປ໋ອງພີ່ນ້ອງເນາະ. ໂດຍ ປາກະປ໋ອງເພິ່ນອອກເຮັດມາແບບໃໝ່ຊຸມື້ນີ້ເນາະ. ສີສັນແບບ ບໍ່ແມ່ນວ່າມັນນັ້ນເດ້ ສີມັນອ່ອນອີກເດ້. ມີຫຼາຍຍີ່ຫໍ້ເດ້. ມີຫຼາຍຍີ່ຫໍ້ ສາມແມ່ຄົວ ເນາະ ເພາະວ່າລາງເທື່ອກະລາງອັນກະມີຕົວເປີດ ດຽວນີ້ເອົາ ອັນເປີດມີບໍ່? ອັນນີ້ບໍ່ແມ່ນເລີຍ ບໍ່ມີ ໄປເອົາບ່ວງງັດເອົາ ເອົາບ່ວງງັດເນາະ ບ່ວງງັດເອົາ. ເພື່ອນເລີຍ ເຫິງເລີຍເນາະ ມັນມາເນາະ. ໃຜ? ຂ້ອຍຍັງບໍ່ເຄີຍເຂົ້າມາ ເຄີຍເຂົ້າມາເທື່ອ ຄັ້ງແລກເດ້ນີ້ ຄັ້ງແລກເດ້ນີ້. ບໍ່ເຫັນຢູ່ບໍ່? ເຄີຍເຫັນຢູ່ ແຕ່ວ່າບໍ່ເຄີຍດົນເຕີບ. ບໍ່ເຄີຍໄດ້ຍິນສຽງປາກເພື່ອນມາເດ້ ຊ່ວງຂ້ອຍເປັນຕາບອດບໍ່ຫາ. ບໍ່ ເຮົາຍັງ ຈຳສຽງຜິດແລ້ວຊັ້ນເນາະ. ຍັງຈຳຜິດ. ເອົາ ພີ່ນ້ອງເອີຍເນາະ ອັນມີເຄື່ອງຄົວເຄື່ອງຫຍັງແຫຼະ ມີເຂົ້າເນາະ ຖືວ່າເຄື່ອງຢູ່ເຄື່ອງຄົວ ມາມ່າ ໄຂ່ ຄົບ ພີ່ນ້ອງເອີຍເນາະ. ແລ້ວກະມື້ນີ້ມີໂຕນີ້ມາໃຫ້ນຳພ້ອມ ໂຕນີ້ ເດ້ບາດ ປະຕູ ບໍ່ຮູ້ວ່າປະຕູຊິມັກຫຼືບໍ່ແຫຼະ ແບບນີ້ເນາະ. ບໍ່ຮູ້ວ່າແນວ ຈັກໄດ້ກະຊິເປັນແນວລາວຢາກໄດ້ຢູ່ບໍ່ນີ້ເນາະ. ລະລຸ້ນເດີ ເອົາແວ່ນມາໃສ່ປະຕູ ຢ່າແວ່ນນະ ສົບໄປຊິ ມັນເປັນສົບ ແວ່ນຄອມຄັບ ແວ່ນຫຍັງເຈົ້າ ແມ່ນຫຍັງນີ້ປະຕູ ສົບຫຍັງປະຕູ ຮູ້ຈັກ ຖົງຢາງຫຍັງນີ້ ແບບຄືອັນວ່າໃສ່ສົບ ໃສ່ກະລັບອີ່ຫຍັງ ອັນທອງຄຳເນາະ ແວ່ນເນາະ ແວ່ນ ເຫັນແລ້ວໄດ໋ນີ້ເນາະ ແວ່ນເນາະ ນີ້ພີ່ນ້ອງເອີຍ ໂອ້ ສາທຸ ສາທຸ ດີໃຈຫຼາຍໆໂຕນີ້ເນາະ ໂດຍ ຢ່າເຮັດຫັກອີກໄດ໋ ຢ່າ ບໍ່ເຮັດຫັກ ປະໄວ້ແທ້ວ່າ ຕາລະວ່າ ມັນວິນຫົວລະວ່າ ວິນຫົວ ນີ້ ຂອງແວ່ນ ແວ່ນອາຍຸ ແວ່ນ 200,000 ຕາກໍແດງເລີຍ 295,000 ພີ່ນ້ອງເນາະ ເກືອບ 300,000 ເນາະ ອັນໜຶ່ງບໍ່ ອັນໜຶ່ງນະ ນີ້ ໃສ່ເບິ່ງຢູ່ ມັກເລີຍແບບນີ້ ກຶບ ໂອ້ ຄັກບໍ່ບາດນີ້ ຄືໂດນເນາະ ແຈ້ງບໍ່ ສາທຸ ແຈ້ງຄັກບໍ່ ພຸ້ນເຮັດຮອດເຈ້ຍພຸ້ນ ພຸ້ນນະ ເຮັດຮອດເຈ້ຍ ເຮັດຮອດເຈ້ຍພຸ້ນນະ ສະຕິກເກີລົດບໍ່ ບໍ່ ທາງລົດ ມັນເຈ້ຍທາງລົດນັ້ນ ເຈ້ຍ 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 ໃສ່ເຂົ້າໄປ ໃສ່ເຂົ້າໄປໃນຄັກໂລດເນາະ ເຈ້ຍປຶບ ເປັນໄວລຸ້ນເປັນໃໝ່ວ່ານີ້ເນາະ ອັນນີ້ເປັນ ຢາກອອກສະໄຕແບບຜູ້ເຖົ້າແດ່ໂຕນີ້ ມີສະໄຕໄວລຸ້ນອີກເດ້ ພຸ້ນ ອີຫຍັງລະບາດນີ້ ແຂ່ງກັນນີ້ເນາະ. ເຈົ້າກໍຢາກ ໃຫ້ຄືກວ່າກັນ ທຸກຄົນນີ້ແຫຼະ. ມີແຕ່ຄົນຫຼໍ່ໆ ກູ ວ່າຊິເລືອກຜູ້ໃດຜູ້ໜຶ່ງ ກໍຍັງເສຍໃຈກັນນະ. ເລືອກໃຜໃຈກັນເຈັບບໍ່? ໃຄແຕ່ພໍເຖົ້າແລ້ວເນາະ. ເອົາໃຈກໍຊື້ອັນໜຶ່ງພີ່ນ້ອງເນາະ ເຂົ້າໄປຊື້ໃຫ້ປະຕູໂຈຍ ແລ້ວກໍຊື້ຂອງເຈົ້າຂອງພ້ອມບາດນີ້. ຊື້ຂອງເຈົ້າຂອງນຳ. ເຫັນມັນງາມເປັນຈັ່ງໃດ? ເອົ້າ ບໍ່ເຄີຍເຂົ້າເດ້ຮ້ານນະ ຮ້ານແວ່ນຕາ. ແຕ່ກີ້ເຮົາຄິດວ່າຊິໄປຫາຊື້ ສ່ວນຫຼາຍບໍ່ແຊນສັ່ງເອົານຳອອນລາຍເດ້. ນີ້ເຮົາເຂົ້າໄປຊື້ກໍ ມັນກໍໂອເຄຢູ່ຫັ້ນນະ. ນີ້ ຄັກ. ເອົ້າ ຂອງປະຕູຄືເກົ່າແຫຼະນີ້ກະ. ຊື້ມາໃຫ້ສອງອັນເດີ. ເອົາໄວ້ ລອງເບິ່ງອີກ ລອງເບິ່ງກ່ອນ ເອົາກ່ອນໂຕນີ້. ຢ່າເກັບໄວ້ທາງນີ້. ເອົາຖອດດີໆໄດ໋. ສັ້ນແທ້ນີ້ເນາະ. ເອົາຫຼາຍໆອັນ ສັ້ນນີ້. ໂຕນີ້ຍາວເນາະ. ຍາວເນາະ. ບໍ່ ຄືກັນ. ຄືກັນ. ແຈ້ງຄືກັນບໍ່? ຄືກັນ. ເພາະມັນຍີ່ຫໍ້ດຽວກັນນີ້ນະເນາະ ໜັງສືນີ້ ແຕ່ຕ່າງແຕ່ຂາຊື່ ໆ. ໂຕນັ້ນຂາຍາວ ໂຕນີ້ຂານ້ອຍ. ໃສ່ໂຕນີ້ ໂຕນີ້ເອົາໄວ້. ອໍ ໂຕນີ້ເອົາໄວ້. ເອົາ ຮັກ ເກັບຮັກສາໄວ້ ຮັກສາໄວ້ດີໆເດີ. ໄດ້ ໃສ່ພ້ອມກັນນະປະຕູ. ພົກຕາບໍ່? ບໍ່ຮັກ ບໍ່ຮັກດອກ. ເດ້ ເດ້ຂອງບໍ່ແຊນ ຍັງບໍ່ກ້າຈັບແຮງ ຍັງໃໝ່ຢູ່. ເອົາແຊນໃສ່ ບໍ່ແຊນ ລາຄາດຽວກັນແຫຼະພີ່ນ້ອງເອີຍເນາະ. ເພາະວ່າເຂົ້າໄປຊື້ແລ້ວກໍເຫັນແລ້ວກໍ ໂອ້ ວ່າລອງປ່ຽນແບບໃໝ່ເບິ່ງກ່ອນນະ ກໍເລີຍຊື້ ລຸກໃໝ່ບໍ່? ອໍ ຄືເສຍ ຄືຫຍັງ? ເອົາແລ້ວ ເບິດເງິນແນວໃດ ເນາະ. ບໍ່ຫາກໍວ່າແຊນໃຊ້ແລ້ວບໍ່ຫາ. ເພາະວ່າຫຍັງກໍເຄີຍເອົາແວ່ນຕາວ່າແຊນໃຫ້ເທື່ອໜຶ່ງເດ້ ແມ່ນ ຕອນນັ້ນນະ. ໄປເປັນສາລະວິນແລ້ວ ໄປປົວຕາຢູ່ນະ ປໍໂຕ ເບິ່ງສະຫວັນກໍບໍ່ເຫັນ ເບິ່ງຊິໂນກໍບໍ່ເຫັນ. ໃຊ້ໂສບມັນເສຍວ່າ. ມັນເປັນໄດ້ອັນບໍ່ນີ້ນະ ເອົາ ຂໍອະນຸຍາດເດີພີ່ນ້ອງເດີ. ມັນວິນຫົວບໍ່ໂຕນີ້ນະ? ເອົາ ມັນບໍ່ພໍດີກັບສາຍຕາເຮົາເດ້. ວ່ານີ້ພໍ ຊິໃສ່ໂຕໃດກ່ອນ? ຊິໃສ່ໂຕໃດບັດນີ້? ໃສ່ໂຕນີ້. ຮະ? ໃຊ້ຄືບໍ່ເອົາຜ້ານັ້ນເນາະ ຜ້າຫ້ຳໄວ້. ເດ້ ຜ້າ. ໂອ້ ວິນຫົວເນາະ ຂັບລົດບໍ່ໄດ້ດອກແບບນີ້. ໂອ້ ໂອ້ ກໍບໍ່ໃສ່ເດ້ເນາະ ຂອງຜູ້ເຖົ້າເນາະ ມັນບໍ່ໄດ້ພໍດີກັບສາຍຕາເຮົາແນ່ ບໍ່ນີ້ ມົວເບິດເລີຍນະ. ມັນເປັນແວ່ນຕາຂະຫຍາຍຢູ່ ແຕ່ວ່າເຮົາໃສ່ເຂົ້າໄປແລ້ວມັນມົວ ເຫັນບໍ່? ມັນມີເລນບາງ ລົ້ມເລີຍ ພໍລົ້ມວ່າທາງອັນນີ້ວ່ານີ້ວ່າ ລົ້ມ ລົ້ມຢູ່ເກືອບພາຖືກແຂງວ່າປະເລີຍກ່ອນວ່າ. ຊື້ມາໃຫ້ສອງແວ່ນ ພີ່ນ້ອງເອີຍເນາະ ກະມີແຕ່ເກັບຮັກສາໄວ້ເດີບັດນີ້ເດີ. ວ່າມີສອງອັນແລ້ວແບບບໍ່ລະວັງເດ້ເນາະ. ໂອ້ ຕ້ອງລະວັງເດ້. ເອົາລະ ຢອກ ວ່າດີໆແລ້ວບັດນີ້. ແຈ້ງໄດ໋ ແຈ້ງພີ່ນ້ອງ ແວ່ນ ແຈ້ງເດ້. ແຈ້ງຈັງເລີຍນະ. ແວ່ນກັນແດດ ກັນລົມກັນຫຍັງນະ. ຕັ້ງໄດ້ບັດນີ້ເນາະ. ແຕ່ເຫິງບໍ່ໄດ້ຊະ ເຮົາຊິສາມາດບໍ່ໄດ້ໃສ່ແວ່ນ ຫຼືວ່າໃສ່ ຕ້ອງໃສ່ ຕ້ອງໃສ່ຕະຫຼອດແຫຼະ. ໃສ່ຕະຫຼອດແຫຼະ. ເພາະວ່າລົມນີ້ ລົມນີ້ແຮງຜິດນະ. ລົມແລ້ວກໍແສງ ລົມ ຄວັນໄຟອີກເນາະ. ມັນຄັນແດດນີ້ ຂະໜາດບໍ່ໃສ່ນີ້ຕາແດງຊຸກເລີຍລະ. ໂທ້ ວ່າຕາຍແລ້ວ ແຕ່ວ່າເຫັນຢູ່ ເຫັນຫຸ່ງ ເຫັນຢູ່. ແລະແວ່ນສອງອັນ ພີ່ນ້ອງເອີຍເນາະ. ໂທ້ ເນາະ ເອົາ ແລ້ວກະ ອັນທັງໝົດທັງມວນນີ້ພີ່ນ້ອງເອີຍເນາະ ເປັນເງິນຂອງທາງເອື້ອຍຊາຍເນາະ ຢູ່ຕ່າງປະເທດ. ອັນນີ້ບໍ່? ຕອນນັ້ນນະ ບໍ່ແຊນບອກຊື່ຢູ່ບໍ່ຕອນນັ້ນເນາະ? ຄືບໍ່ໄດ້ບອກ. ທ່ານດຽວທີ່ວ່າພາທາງປະຕູເພິ່ນໄປຂູດລອກຕາບໍ່? ຜູ້ໃຫຍ່ທ່ານດຽວກັນ. ຜູ້ໃຫຍ່ທ່ານດຽວທີ່ວ່າ ຝາກເງິນມາໃຫ້ບໍ່ແຊນພາປະຕູໄປປ່ຽນເລນຕາ. ເພິ່ນນີ້ບໍ່? ໂອ້ ສາທຸ ກັບຊື້ກີຕາໃຫ້ຕອນນັ້ນນະ. ໂດຍ ກີຕາກໍແມ່ນໄດ໋. ກີຕາກໍຂອງທາງເອື້ອຍເພິ່ນ ບໍ່ແຊນຊື້ມາໃຫ້ນະ. ເດີປະຕູເດີ. ໂດຍ ມີແຕ່ຮັກສາເອົາເຄື່ອງ ຂອງບັດນີ້ເດີ. ໂດຍ. ແລ້ວກໍເບິ່ງ ດຽວຊິເອົາເງິນໃຫ້ຕິດຖົງຕິດໄທໄວ້ກ່ອນເນາະ ຈັກ ພີ່ນ້ອງເອີຍ 200,000 ເດີ. ໂດຍ ໃສ່ຖົງໄວ້ຍາມ ຖືວ່າຊ່ວງນີ້ມັນກໍອາກາດໜາວພີ່ນ້ອງ ຢ້ານວ່າບໍ່ສະບາຍຊີ້ນະ. ໂດຍ ຊື້ຢາ ເອົາໄປຊື້ອື່ນໄດ໋. ໂດຍ ບໍ່ ເກັບໄວ້ໃຫ້ຖົງໃຫ້ໄທໄວ້ເດີ. ໂດຍ ມີແຕ່ຂອບບຸນຂອບຄຸນທາງເອື້ອຍເພິ່ນແດ່ເນາະ. ໂດຍ ອວຍພອນໃຫ້ທາງເອື້ອຍເພິ່ນ ທີ່ວ່າເພິ່ນຄິດຢາກຊ່ອຍ ຫຼືວ່າເອັນດູເຮົາເນາະ. ໂດຍ ຊ່ອຍເຮົາຊື້ ຄຸມຢູ່ຄຸມກິນມາໃຫ້ ແລ້ວກໍເປັນຕູເປັນຕາ ພີ່ນ້ອງເອີຍເນາະ ຄືກັນເດີ ອັນນ້ອງສາວຫຍັງບໍ່? ເອື້ອຍຊາຍ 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 ແຕ່ວ່າຂ້ອຍກັບຕາກໍຍິນດີນຳເຈົ້າເອີຍ ໃຫ້ເຈົ້າຢູ່ດີມີແຮງເດີ ເຈັບໃຫ້ໄດ້ ຄົບໄຂ້ໃຫ້ມີ ໃຫ້ຕະຫຼອດປອດໄພ ໄປເໜືອເຖິງໃຕ້ ກໍໃຫ້ຢູ່ດີມີແຮງ ຫາເງິນຫາຄຳໃຫ້ລ່ຳລວຍ ໃຫ້ກວ່າໂຕນີ້ອີກ ສາທຸສາການ ເຂົາວ່າໂຊກວ່າແສນ ທຸກສິ່ງທຸກສາຍ ກໍໃຫ້ເຂົາຢູ່ດີມີແຮງ ມາຫາພໍ່ນີ້ກໍສາທຸໄປ ໃຫ້ເຂົາເຈົ້າຖືກເລກແດ່ ສາທຸເດີ ສາທຸເນາະ ເອົາ ມີແຕ່ແນວນັ້ນແຫຼະບາດນີ້ເດີ ໂດຍ ເລື່ອງເຮືອນເລື່ອງຊານກໍຮັກສົມຮັກສາເອົາ ໂດຍ ໂດຍ ເລີ່ມເປັນຫຍັງອີກແລ້ວນີ້ພໍ່ຕູ້ເອີຍ ໂດຍ ເພິ່ນວ່າຝາກຄວາມມາແດ່ວ່າຊັ້ນ ໃຫ້ພໍ່ຕູ້ອັນຖາງຫຍ້າຖາງຕອງເອົາໃຫ້ມັນແປນ ປູກຜັກປູກຫຍ້າກິນວ່າຊັ້ນ ຢູ່ແບບເສດຖະກິດພໍພຽງ ມີຫຍັງປູກແນວໃດກິນໄດ້ປູກເຂົ້າໄປ ໂດຍ ເດີ ໂດຍ ໂດຍ ປູກ ຫຍັງປູກແນວໃດກິນໄດ້ປູກເນາະ ຄືນ້ອງສາຍຝົນກໍຄືເພິ່ນ ແລະບຳລຸງ ເຂົາບຳລຸງແລ້ວ ໝົດບາດເຂົາກໍບຳລຸງແລ້ວ ບອກເດີ ບອກເພິ່ນ ໃຫ້ເພິ່ນດູໝັ່ນໄດ້ເນາະ ມາມື້ໃດກໍຮົກ ຮົກເຮືອໄປຊີ້ນະ ບໍ່ມີໃຜຢາກມາເດ້ບາດນີ້ໄດ໋ ຜູ້ໃຫຍ່ເພິ່ນກໍ ໂອ້ ບໍ່ໄດ້ ພໍຊິເສຍ ເພິ່ນກໍຊິເຫັນວ່າ ໂອ້ ເຮັດເຮືອນເຮັດຊານໃຫ້ແລ້ວກໍຄືບໍ່ຮູ້ຈັກ ບໍລິວັດ ໂດຍ ແດ່ນະ ໃຫ້ມັນແປນ ມັນບໍ່ແຫຼະ ເຮົາເຮັດກໍແປນເຮືອນເຮົາ ບໍ່ໄດ້ໄປແປນເຮືອນທາງອື່ນໃດ ເຮົາຖາງເຮືອນເຮົາກໍເຮືອນເຮົາແປນ ແມ່ນບໍ່ແຫຼະ ໂດຍ ຊິວ່າຖາງເຮືອນເຮົາ ທາງອື່ນແປນບໍ່ແມ່ນເດ້ເນາະ ເຮົາກໍແປນສະອາດ ແບບຄືເຮັດຫຍັງກໍໄດ້ ເຮົາເຮັດ ເຮົາກໍເຮົາເຮັດ ເຮົາກໍເຮົານີ້ແຫຼະໄດ້ ເຮັດນາເຮົາກໍໄດ້ເຂົ້າ ແມ່ນ ເຂົາວ່າຊຶງມຽງວ່າໄປເຮັດມາໃຫ້ ຄືວ່າພໍ່ຕູ້ປູກຜັກປູກຫຍ້າ ຫຼືວ່າປູກໝາກຕຸ້ມໝາກແຕງອັນນີ້ໄວ້ກິນ ກໍເຮົານີ້ແຫຼະໄດ້ກິນເນາະ ໂດຍ ພໍ່ກໍຊິໄປເອົາປຸຍໄດ້ໃສ່ໝາກເຜົາ ເຮັດໄປພີ່ນ້ອງ ເຮົາຢູ່ເຮືອນຢູ່ຊານ ໃຄກູເຮົາຢູ່ລ້າໆຊີ້ນະ ໂດຍ ໂດຍ ເພາະວ່າຫຼາຍທ່ານເພິ່ນກໍວ່າ ບ່າວແສນຄືບໍ່ບອກເພິ່ນແດ່ ປູກຜັກປູກຫຍ້າໄວ້ຢູ່ໄວ້ກິນເນາະ ໂດຍ ເຮົາກໍເຄີຍບອກພີ່ນ້ອງເນາະ ໃນບອກລູກຫຼັງໄມເຮົາກໍເຄີຍບອກ ເຮັດແຕ່ພໍ່ຜູ້ດຽວເຮັດ ລູກມັນບໍ່ຢາກສົນໃຈ ເຂົາວ່າເດັກນ້ອຍເນາະ ໄປເລີຍ ບໍ່ນ້ອຍແລ້ວ ຊິເຖົ້າແລ້ວຫັ້ນ ມັນຊິເຖົ້າແລ້ວ ຊິເຖົ້າແລ້ວ ບໍ່ນ້ອຍແລ້ວ ແບບທຸ່ນທ່ຽງ ເຮົາເວົ້າໜ້ອຍໜຶ່ງ ມັນຕ່ຳໜ້ອຍໜຶ່ງ ບອກເອົາແລ້ວ ບອກສອນເອົາ ຄົນຕາຍຄືນ ເປັນໄດ້ວ່າຕາຍຄືນ ມັນຕົກແຕ່ກົກໄມ້ບໍ່ ໂອ້ ຕາຍຄືນ ໂອ້ຍເນາະ ໄປຊະ ດຽວທາງລູກໄປວຽກໄປງານຕໍ່ອື່ນກ່ອນເດີ ໂດຍ ໂດຍ ຢູ່ດີມີແຮງເນາະ ໂດຍ ດີມຸກດີໃຈນຳທາງອັນປະຕູໂຈຍ ໂດຍ ໂດຍ ໄດ້ແນວຢູ່ໄດ້ກິນນຳແວ່ນເດີ ໂດຍ ໂດຍ ກິນນຳກັນນັ້ນແຫຼະເນາະ ລູກເຕົ້າມາກໍບອກເພິ່ນ ນຳກັນນັ້ນແຫຼະ ຂະໜາດໄຂ່ລູກມາໃຫ້ແມ່ກໍທໍ່ກັນ ແບບໃຫ້ມັນອີກຫຼາຍ ກິນນຳກັນນັ້ນແຫຼະ ມີຫຍັງກໍກິນຢູ່ນຳກັນນັ້ນແຫຼະເນາະ ມັນກໍພໍໄປຫາໃສ່ເບັດໃສ່ມອງ ກໍບໍ່ຄືນໄປ ມາ ພາໄປກິນ ເອົາ ໂອເຄແລ້ວພໍ່ຕູ້ເອີຍເນາະ ໂດຍ ໂດຍ ໂອ້ ໄດ້ແວ່ນຕາຄືເກົ່າແລ້ວບັດນີ້ເນາະ ໂຕ ແຕ່ກີ້ນີ້ຫົວໄປທາງໃດກໍຍາກເດ້ເນາະ ໂອ້ຍ ຍາກ ພັນໄມ້ມັນເກືອບພັນໃຫ້ລະແຂງເອງ ໂອ້ຍ ພີ່ນ້ອງເອີຍເນາະ ມອບໃຫ້ທາງພໍ່ຕູ້ເພິ່ນເປັນທີ່ຮຽບຮ້ອຍແລ້ວເນາະ ຂອບບຸນຂອບຄຸນທາງເອື້ອຍເພິ່ນຫຼາຍໆ ໂອ້ຍເນາະ ມີມາມ່າແກັດໜຶ່ງ ແລ້ວກະໄຂ່ ນີ້ແຫຼະ ນ້ຳຈຳປາເນາະ ນ້ຳຈຳປາ ພີ່ນ້ອງເອີຍ ມາຢູ່ຄຸມກິນ ໄດ້ເດີ ບໍ່ໄດ້ລືມບຸນຄຸນນະ ໄດ້ຍ້ອນເຈົ້າແລະເຮືອນຊານ ສາທຸ ລ່ຳລວຍ ລ່ຳລວຍ ເອົາ ດີມຸກດີໃຈນຳພີ່ນ້ອງເອີຍເນາະ ໄວ້ໃຫ້ທາງພໍ່ຕູ້ເພິ່ນໄປຢູ່ໄວ້ກິນເຂົ້າກະສອບໜຶ່ງ ໂດຍ ໄດ້ຈັກມື້ພໍ່ຕູ້ເຂົ້າບັດນີ້? ໂອ້ ລະ 2 ເດືອນ 3 ເດືອນ 2-3 ເດືອນ ຍັງຢູ່ບໍ່? ຍັງຢູ່ບໍ່? ຍັງຢູ່ ໝ່ອງນອນເພິ່ນເນາະ ເຫຼືອເທົ່ານີ້ແຫຼະນີ້ ໃກ້ຊິເບິດແລ້ວເນາະ ໂອ້ຍ ພໍດີເຂົ້າຊິເບິດພໍດີ ພໍດີເຂົ້າສອບໃໝ່ມາພໍດີເລີຍ ເຮົາກໍຫາເພີ່ມເຕີມແລ້ວເຫັນເນາະ ບາງເທື່ອເພິ່ນກໍບໍ່ໄດ້ຊ່ອຍເຮົາຕະຫຼອດໄດ໋ ຜູ້ໃຫຍ່ເພິ່ນກໍເນາະ ຍາມຊ່ອຍເພິ່ນກໍຈັ່ງຊ່ອຍ ເພິ່ນກໍບໍ່ໄດ້ເບິ່ງແຍງເຮົາຕະຫຼອດດອກ ເພິ່ນກໍຢາກໃຫ້ເຮົາເຮັດເຮົາຫາເອງນຳແດ່ຫັ້ນແຫຼະເນາະ ຍາມເພິ່ນຊ່ອຍກໍຊ່ອຍ ພີ່ນ້ອງເອີຍເນາະ ຍາມເພິ່ນແບ່ງເບົາ ເຮົາກະໃຊ້ເວລານັ້ນໄປຫາມາເພີ່ມເຕີມອີກ ແມ່ນບໍ່ລະເນາະ? ໄປພີ່ນ້ອງເອີຍ ບັນຍາກາດກໍຊິປະມານນີ້ເນາະ ເປັນຄຶ້ມໆເດີພີ່ນ້ອງເດີ. ທາງນັ້ນວ່າໃຫ້ຄົນເພິ່ນໄປໄດ້ຈັກມື້ແລ້ວ ເພິ່ນປັ່ນເຂົ້າ ໄປເຊົ້ານີ້ ໄປພີ່ນ້ອງເອີຍເນາະ ຂໍໂຕລ່ຳລາໄປກ່ອນ ຢູ່ດີມີແຮງເດີພີ່ນ້ອງເດີ. ກະພາກັນກາຍມາທາງນີ້ ກະເອົາເຂົ້າເອົາຫຍັງເນາະ ຫຼືວ່າອັນຕິດລົດໃສ່ນຳກັນເລີຍ ຫຼືວ່າຕິດມານຳເລີຍພີ່ນ້ອງເອີຍເນາະ. ຈຳປາກໍໄດ້ ງາມຄືເກົ່າ ເຮືອນພໍ່ຕູ້ໂຈຍ ເສຍທີ່ຕາຫຍ້າຫຼາຍໂພດ ບອກເພິ່ນແລ້ວເນາະ ໃຫ້ເພິ່ນຖາງພີ່ນ້ອງເອີຍ ບໍລິວັດເອົາຫຍ້າຕອງ ບໍ່ໃຫ້ມັນ ຄືວ່າຍາມນີ້ກະ ຈັກໜ້ອຍນີ້ກະ ມັນກະຍຸບເບິດດອກພີ່ນ້ອງເອີຍ ຊ່ວງຕົກແລ້ງມາເນາະ. ໄປ ຂໍໂຕລ່ຳລາໄປກ່ອນພີ່ນ້ອງເນາະ ຢູ່ດີມີແຮງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ທາງເຮົາກໍໄດ້ມອບໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ ແລ້ວກໍຂອບຄຸນຂອບຄຸນທາງເອື້ອຍຊາຍເນາະ ທີ່ວ່າຝາກເງິນມາໃຫ້ຊື້ເຂົ້າຊື້ນ້ຳ ແລ້ວກໍໃຫ້ທາງບ່າວແສນນຳແດ່ ຄ່ານ້ຳເມືອກນ້ຳມັນພີ່ນ້ອງເອີຍ. ກໍຂອບບຸນຂອບຄຸນທາງເອື້ອຍເພິ່ນຫຼາຍໆເນາະ ກໍຂໍໃຫ້ທາງເອື້ອຍຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີເອື້ອຍເດີເນາະ. ເຮັດວຽກເຮັດການເຮັດງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງ ກ້າວໜ້າຕໍ່ໄປເນາະ ຢູ່ດີມີແຮງທັງຄອບຄົວເດີເອື້ອຍເດີເນາະ. ຂໍໃຫ້ປາສະຈາກໂລກໄພໄຂ້ເຈັບທັງປວງເນາະ ຢູ່ດີມີແຮງ ອາຍຸໝັ້ນຍືນຍາວຕໍ່ໄປເນາະ ຊ່ວຍເຫຼືອຄົນທຸກຄົນຍາກຕໍ່ໄປເດີເອື້ອຍເດີເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍເນາະ.